ໃນຄືນໜຶ່ງທີ່ເມືອງວຽງຈັນຖືກຄຸມໂດຍຝົນຕົກຢ່າງເບົາ, ບ່ອນໃກ້ໂຮງແຮມຫຼູຫຼາຫ້ອງໜຶ່ງ, ມີຜູ້ຊາຍຄົນໜຶ່ງກຳລັງເບິ່ງອອກໄປນອກໜ້າຕ່າງຢ່າງງຽບ. ຊື່ຂອງເຂົາຄືຄຸນລາວ, ເປັນນັກທຸລະກິດຜູ້ປະສົບຄວາມສຳເລັດ, ແຕ່ໃນຄວາມງຽບຂອງຄືນນັ້ນ, ເຂົາຄືຄົນທີ່ຜີແພ້, ຜູ້ຖືກຫັກຫຼັງຈາກຄົນໃກ້ຊິດທີ່ເຂົາໄວ້ໃຈທີ່ສຸດ. 2 ອາທິດກ່ອນ ມີເຫດການລະເບີດເກີດຂຶ້ນໃນບ້ານພັກຫຼູຫຼາຂອງເຂົາຢູ່ແຂວງຈຳປາສັກ, ທີ່ເຂົາຕັ້ງໃຈກັບໄປເພື່ອພົບຄູ່ໝັ້ນຂອງເຂົາ ນາງເພັງພອນ. ແຕ່ຂັ້ນຫຼັງທີ່ເຂົາກັບໄປກໍເກີດການລະເບີດທີ່ເປັນອັນຕະລາຍ ແລະ ເກືອບທຳລາຍຊີວິດຂອງເຂົາໄດ້. ແຕ່ຄວາມໂຊກດີຄືເຫດການນັ້ນຖືກລົດໄດ້ດ້ວຍການເຕືອນຂອງເດັກນ້ອຍຈອມສຸດທ້າຍ, ຜູ້ໃຫ້ບ້ານຊື່ແມ່ນແສງສະຫວ່າງ. ເຂົາໄດ້ຍິນການສົນທະນາລະຫວ່າງສອງຄົນແປກໜ້າທີ່ກຳລັງວາງແຜນລະເບີດໃນບ້ານ ແລະ ເຂົາໄດ້ຕັດສິນໃຈໄປເຕືອນຄຸນລາວ, ໃນຂະນະທີ່ບ່ອນນັ້ນຫຼາຍຄົນໄດ້ປະຕິເສດຄຳເຕືອນຂອງເຂົາ. ເປັນເພາະຄຳເຕືອນນັ້ນ ຄຸນລາວຈຶ່ງລອງຊ້າ ແລະ ຫຼີກເຫດການລະເບີດໄດ້ຢ່າງວຸ່ນວາຍ, ຊີວິດຂອງເຂົາຈຶ່ງຖືກຊ່ວຍໄວ້ ແລະ ໃນເວລາດຽວກັນ ແສງສະຫວ່າງໄດ້ເຂົ້າມາເປັນສ່ວນໜຶ່ງຂອງຊີວິດເຂົາ. ໃນຄືນນັ້ນ ຄຸນລາວໄດ້ພາແສງສະຫວ່າງໄປພັກທີ່ໂຮງແຮມເພື່ອລ່ຽງການສື່ມວນຊົນ ແລະ ໃນແວບແລກ ຄວາມໄວ້ວາງໃຈຂອງເຂົາໃນຄົນຮອບຂ້າງກໍໄດ້ຮູ້ສຶກສັ່ນຄອນ, ຄວາມສົງໄສເລີ່ມເກີດຂຶ້ນໃນໃຈຂອງເຂົາວ່າໃຜຄືຄົນທີ່ຢູ່ເບື້ອງຫຼັງແຜນການນັ້ນ. ແຕ່ແມ່ນໃນຄວາມໂກດນັ້ນ, ແສງສະຫວ່າງແມ່ນຄົນດຽວທີ່ຢູ່ຄຽງຂ້າງ ແລະ ມີນ້ຳໃຈບໍ່ລ້ານໃຈ. ເຂົາບໍ່ຮູ້ວ່າເປັນເພາະຫຍັງແທ້, ແຕ່ໃນແວບແລກນັ້ນ, ຄຸນລາວຮູ້ສຶກວ່າຊີວິດຂອງເຂົາເພີ່ມມີຄວາມໝາຍຂຶ້ນເພາະການມີຢູ່ຂອງແສງສະຫວ່າງ. ແມ່ນໃນຄືນນັ້ນເອງທີ່ຄຸນລາວຮັບປາກກັບຕົນເອງວ່າ ຈະຊ່ວຍເດັກນ້ອຍຄົນນີ້ໃຫ້ມີຊີວິດທີ່ດີກວ່າ ແລະ ໃນເວລາດຽວກັນ ເຂົາຈະຄົ້ນຄວ້າຄວາມຈິງຫຼັງເຫດການລະເບີດນັ້ນໃຫ້ໄດ້, ບໍ່ໃຊ່ເພື່ອການແກ້ແຄ້ນ, ແຕ່ເພື່ອຮັບຜິດຊອບຊີວິດຂອງຜູ້ທີ່ເຄີຍເສຍໄປ ແລະ ສືບຕໍ່ຈິດວິນຍານຂອງຄົນທີ່ເຂົາຮັກ. ເຊິ່ງການສືບຄວາມຈິງນີ້ແມ່ນໄດ້ເລີ່ມຕົ້ນແລ້ວ. ໃນຄືນນັ້ນ ຄຸນລາວຈຶ່ງໄດ້ໂທຫາພວກງານຂອງເຂົາ ໃຫ້ກວດກາຂໍ້ມູນການເຂົ້າອອກຂອງກ້ອນກວດຄວາມປອດໄພ ແລະ ບັນທຶກຈາກກ້ອນເຈາະຈາກກ້ອນກ້ອງວົງຈອນປິດໃນບ້ານ. ຂໍ້ມູນນັ້ນແມ່ນສິ່ງທີ່ຈະເປັນຈຸດເລີ່ມຕົ້ນໃຫ້ການເຄື່ອນໄຫວທັງໝົດໃນຊີວິດຂອງເຂົາ, ທີ່ບໍ່ໃຊ່ແຕ່ໃນດ້ານທຸລະກິດ, ແຕ່ໃນດ້ານຫົວໃຈ, ຄວາມໄວ້ວາງໃຈ ແລະ ຈິດວິນຍານຂອງການຮັບຜິດຊອບ. ຮຸ່ງເຊົ້າທີສອງຫຼັງເຫດການລະເບີດ, ຄຸນລາວນັ່ງຢູ່ໃນຫ້ອງຂອງໂຮງແຮມສູງໃນກາງເມືອງວຽງຈັນ. ແມ່ນແລ້ວ, ເຂົາເວລານີ້ຄືຄົນທີ່ສູນເສຍທຸກຢ່າງ, ຄວາມສົມບົດ, ຄວາມໄວ້ວາງໃຈ ແລະ ຄວາມປອດໄພ. ເຂົາໄດ້ເລີ່ມແຜນການກວດກາເອງ. ໃນເວລາທີ່ຫຼວງພະບາງສຳພັນມີການເຄື່ອນໄຫວຂອງການເງິນ ແລະ ບັນທຶກຂໍ້ມູນການເຂົ້າເຮືອນ, ເຂົາໄດ້ໃຊ້ທີມງານຄວາມປອດໄພສ່ວນຕົວຂອງພໍ່ຂອງເຂົາເກົ່າເພື່ອກວດກາຂໍ້ມູນຈາກລະບົບຄໍເທີໃນບ້ານທີ່ລະເບີດຖືກລົບໄປໃນເວລາກ່ອນເກີດເຫດພຽງ 20 ນາທີ. ບັນທຶກການເຂົ້າລະບົບແຈ້ງວ່າຜູ້ໃຊ້ຊື່ ເຣນວໍ 01 ໄດ້ເຂົ້າໄປເວລາ 18:40 ນາທີ. ຄຸນລາວນັ້ນຮູ້ທັນທີວ່າ ເຣນວໍ 01 ແມ່ນບັນຊີຂອງລຸງຂອງເຂົາ, ທ່ານ ວຽງສະຫວັນ, ຮອງປະທານຂອງບໍລິສັດ, ຄົນທີ່ມີກຽດ ແລະ ໄດ້ຮັບຄວາມໄວ້ວາງໃຈຈາກພໍ່ຂອງເຂົາມາຕະຫຼອດ. ໃນທ້າຍຄືນນັ້ນ, ຄຸນລາວໄດ້ນັ່ງລົງກັບແສງສະຫວ່າງໃນຫ້ອງຄັງເງິນເກົ່າໃນໂຮງແຮມ. ເຂົາເລົ່າເຖິງອະດີດຂອງຕົນ ແລະ ວັນທີ່ພໍ່ເຂົາເສຍຊີວິດໃນອຸບັດຕິເຫດລົດໄຟຟ້າ, ຄວາມສົງໄສເກົ່າຖືກກະຕຸ້ນຂຶ້ນມາອີກ. ແສງສະຫວ່າງເປີດໃຈເລົ່າວ່າເຂົາໄດ້ຍິນສຽງຜູ້ຊາຍສອງຄົນໃນຮ້ານຂາຍກ້ວຍຈີບກ່ອນເກີດການລະເບີດ. ພວກນັ້ນເວົ້າວ່າຖ້າເຂົາຕາຍຄືນນີ້, ແຜນການທັງໝົດຈະສຳເລັດ. ຄຸນລາວທຳທ່ານິ່ງເມື່ອໄດ້ຍິນ ແລະ ໃນໃຈເຂົາເລີ່ມເສຍຄວາມໄວ້ວາງໃຈໃນນາງເພັງພອນ ຄູ່ໝັ້ນຂອງເຂົາ. ຍ້ອນເຫັນປືນທີ່ໃນມືເຂົາຕອນກ່ອນເກີດເຫດ, ນອກຈາກນັ້ນຍັງມີພິລຶກອື່ນທີ່ບໍ່ປົກກະຕິ. ໃນຄືນນັ້ນຂໍ້ມູນໃໝ່ກໍຖືກສົ່ງມາຈາກອະດີດຄົນຂັບລົດຂອງພໍ່ເຂົາທີ່ໄດ້ຫາຍຕົວໄປຫຼາຍປີ. ເຂົາໄດ້ສົ່ງເຄື່ອງບັນທຶກສຽງໃສ່ດີເຈມາໃຫ້ຄຸນລາວ. ໃນນັ້ນແມ່ນສຽງຂອງລຸງວຽງສະຫວັນ ແລະ ເພັງພອນທີ່ກຳລັງຄຸຍກັນເຖິງແຜນການກ່ອນຫຼັງພໍ່ເຂົາຕາຍ. ຄວາມຈິງໃຫ້ຄຸນລາວເຈັບໃຈເຫຼືອເກີນ, ແຕ່ໃນໃຈຂອງເຂົາກໍເກີດພະລັງໃໝ່. ຂ້ອຍຈະບໍ່ຢຸດຈົນກວ່າຄວາມຈິງທັງໝົດຈະໄດ້ຖືກເປີດເຜີຍ. ຫຼັງຈາກໄດ້ຟັງໄຟບັນທຶກສຽງຈາກເຣເຈ, ຄຸນລາວຮູ້ວ່າຊີວິດຂອງເຂົາຈະບໍ່ກັບໄປເປັນແບບເກົ່າອີກແລ້ວ. ເຂົາບໍ່ມີພຽງແຕ່ຄວາມເສຍໃຈ, ແຕ່ເຂົາຮູ້ສຶກວ່າຕົນເອງຖືກຂາຍແຕ່ຂ້າງໃນໂດຍຄົນທີ່ເຂົາໄວ້ໃຈທີ່ສຸດ. ເສັ້ນໃຍຂອງຄວາມໄວ້ວາງໃຈຈຶ່ງຂາດປ່ຽນຢ່າງໄຮ້ທິດທາງແກ້ໄຂ. ເຂົາໄດ້ເອີ້ນທີມງານກົດໝາຍສ່ວນຕົວມາປຶກສາ ແລະ ເລີ່ມການກວດຄົ້ນຫາຫຼັກຖານເພີ່ມເຕີມໃຫ້ເຂົ້າຄວາມຜິດຂອງວຽງສະຫວັນ ແລະ ເພັງພອນ. ຄົນຂັບລົດເກົ່າຂອງພໍ່ເຂົາຢືນຢັນວ່າ ໃນຄືນກ່ອນທີ່ພໍ່ຂອງເຂົາຈະປະສົບອຸບັດຕິເຫດ, ເຂົາເຫັນວຽງສະຫວັນເຂົ້າໄປທີ່ໂຮມຈອດລົດກ່ອນທີ່ລົດຈະອອກຕົວ. ແຕ່ໃນເວລານັ້ນ, ໄມ່ມີໃຜເຊື່ອເຂົາ ແລະ ເຂົາຖືກບັງຄັບໃຫ້ລາອອກຈາກວົງຈອນ. ໃນຄວາມວຸ່ນວາຍເຫຼົ່ານັ້ນ, ຄຸນລາວພົບວ່າແສງສະຫວ່າງແມ່ນຄົນດຽວທີ່ຍັງຢູ່ຂ້າງເຂົາ ໂດຍບໍ່ຮ້ອງຂໍແມ່ນແຕ່ຢ່າງດຽວ. ເຂົາເຫັນແສງສະຫວ່າງເຂົ້າໃຈຄວາມເຈັບປວດຂອງເຂົາແບບທີ່ບໍ່ມີໃຜເຂົ້າໃຈ. ຄວາມສຳພັນລະຫວ່າງຄົນທີ່ຕ່າງຊັ້ນ, ແຕ່ສິ່ງເຂົ້າໃຈກັນເລີ່ມເກີດຂຶ້ນຢ່າງເບົາ. ແຕ່ກ່ອນທີ່ຂອງໝົດຈະເຄື່ອນໄປໄດ້ຕໍ່, ຄວາມດີຂອງແສງສະຫວ່າງ ແລະ ຄວາມໄວ້ວາງໃຈທີ່ເຂົາມີໃຫ້ກັບຄຸນລາວ ແມ່ນກຳລັງຖືກທົດສອບ. ຍາມຄໍ່າຄືນໜຶ່ງ, ໃນຂະນະທີ່ຄຸນລາວກຳລັງໃຊ້ເວລາກັບເອກະສານຫຼັກຖານ, ເຂົາໄດ້ຮັບຂ່າວດ່ວນຈາກລູກນ້ອງວ່າ ແສງສະຫວ່າງຫາຍຕົວໄປ ແລະ ຖືກລາກຂຶ້ນລົດດຳໃນຕະຫຼາດ. ເຂົາໄດ້ຮັບແຜ່ນກະດາດໄວ້ທີ່ຫ້ອງພັກຂອງເຂົາ, ຢຸດການສືບສວນ. ມິສມະນັນຈະຢູ່ຮອດເຊົ້າຖັດໄປ, ຖ້າເຈົ້າຍັງດຶງດັນ, ພວກເຮົາຈະສົ່ງລ່າງມັນກັບຄືນ. ໃນຂະນະນັ້ນ, ຄຸນລາວຕ້ອງເລືອກ, ຈະປົກປ້ອງຄວາມຈິງ ຫຼື ຊີວິດຂອງເດັກນ້ອຍຜູ້ໃຊ້ບິດເຂົາ. ໃນຄືນນັ້ນ, ໃນຫ້ອງມືດ, ຂະນະທີ່ຝົນຕົກເບົາ, ຄຸນລາວສົ່ງສາຍຕາອອກໄປນອກໜ້າຕ່າງ ແລະ ກະຊາບໃນໃຈຂອງຕົນເອງວ່າ, ຂ້ອຍເຄີຍເປັນຄົນບໍ່ເຊື່ອໃນພະໄທ, ແຕ່ຖ້າພະເຈົ້າມີຈິງ, ຂໍຈົ່ງປົກປ້ອງແສງສະຫວ່າງ ແລະ ຂ້ອຍຈະສູ້ກັບທຸກສິ່ງ. ໃນກາງຄືນທີ່ສົມບູນດ້ວຍຄວາມສະໝົດສະຫຼີມຂອງທຸກຄົນ, ຄຸນລາວກັບຢູ່ໃນສະພາບຂອງຄວາມຮ້ອນຮົວ ແລະ ຄວາມກົດດັນ. ເຂົາເຫຼືອວ່າແສງສະຫວ່າງຖືກຄວບຄຸມໄປຢູ່ບໍ່ໃກ້ກົງເກັບສິນຄ້າໃນຂະແໜງຫຼັງຕະຫຼາດຕ່າງຊາດຂອງເມືອງວຽງຈັນ. ເຂົາບໍ່ສາມາດໃຊ້ກຳລັງຂອງກົດໝາຍທັນທີ, ເພາະຫາກເຮັດຜິດພາດ, ແສງສະຫວ່າງອາດຈະສູນເສຍຊີວິດ. ໃນແຜນການຂອງເຂົາ, ຈະຕ້ອງທຳເວລາ ແລະ ເຮັດໃຫ້ການຊ່ວຍເຫຼືອເກີດຂຶ້ນໃນວິນາທີສຳຄັນ. ຄຸນລາວໄດ້ຈັດການປະຊຸມຢ່າງລັບກັບທີມງານຄວາມປອດໄພສ່ວນຕົວ, ເຮັດການແບ່ງໜ້າທີ່ຢ່າງລະອຽດ ແລະ ກວດຂໍ້ມູນທຸກຢ່າງຈາກແຜນທີ່ ແລະ ຈຸດທີ່ຈັບຕາ. ເຂົາລະບຸການນັດໝາຍຈາກຈົດໝາຍຄູ່ເກົ່າໃນແຜ່ນກະດາດ, ເຊິ່ງກໍຄື 10 ໂມງເຊົ້າຂອງວັນຖັດໄປ. ເຂົາກຳລັງເຮັດເດເຈປອມເພື່ອແລກກັບຊີວິດຂອງແສງສະຫວ່າງ ແລະ ໃນເວລາດຽວກັນ, ໃຊ້ເດເຈຕົວຈິງເພື່ອໃຫ້ທີມງານສົ່ງໃຫ້ສື່ມວນຊົນ ແລະ ການບັນທຶກຂໍ້ມູນກົດໝາຍ. ໃນສະຖານທີ່ທີ່ນັດໝາຍ, ກົງເກັບສິນຄ້າທີ່ເຄີຍເປັນສະຖານທີ່ປິດບັດນີ້ມືດທຶບ ແລະ ເງົາຂອງຄວາມຄຸ້ມຄອງຢູ່ທີ່ນັ້ນ. ວຽງສະຫວັນປາກົດກາຍອອກມາພ້ອມນຳຄົນຂັບລົດຄືນໃຫ້ຄຸນລາວ, ໃນຂະນະທີ່ແສງສະຫວ່າງຖືກຄວບຄຸມໃສ່ເກດມືຢູ່ຫຼັງ. ການແລກປ່ຽນເລີ່ມຕົ້ນ, ຄຸນລາວສົ່ງເດເຈໃຫ້, ແລະ ຂະນະທີ່ເຂົາຈະນຳແສງສະຫວ່າງກັບ, ເພັງພອນກ້າວອອກມາ ແລະ ຢືນຢັນກັບປາກຂອງເຂົາເອງວ່າ, ເຮົາບໍ່ຕ້ອງການແບ່ງບໍລິສັດນີ້ໃຫ້ໃຜ. ເຮົາສ້າງມັນໃໝ່ໄດ້ໂດຍບໍ່ມີເຂົາ. ໃນເວລານັ້ນເອງ, ຄຸນລາວລົງມືສັ່ງໃຫ້ທີມງານຂອງເຂົາລຸກເຂົ້າມາ ແລະ ການປະທະກັນເກີດຂຶ້ນ, ຄວາມສັບສົນ, ສຽງເອື້ອຍໆ ແລະ ການຂັບລົດໜີເປັນຂະຫຍຸ້ງຂອງເຫດການຄືນນັ້ນ. ແສງສະຫວ່າງຖືກຊ່ວຍອອກມາ ແລະ ຄຸນລາວໄດ້ຮັບບາດເຈັບເບື້ອງໜ້າແຂນ, ແຕ່ກໍມີສິ່ງໜຶ່ງທີ່ຂຶ້ນໃນໃຈຂອງເຂົາຢ່າງແທ້ຈິງ. ເຈົ້າເປັນຄົນທຳໃຫ້ຂ້ອຍໄດ້ຮູ້ວ່າຄວາມດີແທ້ບໍ່ແມ່ນຢູ່ທີ່ລົງລາຍເຊັນໃນເອກະສານ, ແຕ່ຢູ່ໃນຄວາມກັນຊົງໃນວິນາທີເຮົາຕ້ອງເລືອກ. ສາຍລົດສຸດທ້າຍໄດ້ຈົບລົງຢ່າງມີຄວາມໝາຍ. ວຽງສະຫວັນ ແລະ ເພັງພອນຖືກຈັບກຸມຢ່າງມີຫຼັກຖານຊັດເຈນ. ການສືບສວນຈາກພາກສື່ ແລະ ຂ່າວສານສັງຄົມ ເຮັດໃຫ້ຄວາມຈິງຖືກແຜ່ກະຈາຍອອກໄປຢ່າງກວ້າງຂວາງ. ສັງຄົມລາວໄດ້ເຫັນໃນຄວາມກຽມກັບຂອງຜູ້ມີອຳນາດ ແລະ ເກີດການທົບທວນຄວາມຍຸຕິທຳໃໝ່. ຄຸນລາວໄດ້ກັບມາຢູ່ບໍລິສັດຂອງພໍ່ເຂົາດ້ວຍຄວາມສະໝັກສະໝັ້ນ ແລະ ຈິດໃຈໃໝ່, ບໍ່ໃຊ່ພຽງແຕ່ເພື່ອດຳເນີນທຸລະກິດ, ແຕ່ເພື່ອເຮັດໃຫ້ມັນເປັນບໍລິສັດທີ່ມີຈິດວິນຍານ ແລະ ຈັດຕັ້ງມູນນິທິແສງສະຫວ່າງ ເພື່ອຊ່ວຍເຫຼືອເດັກທີ່ຂາດໂອກາດໃນທົ່ວປະເທດລາວ. ແສງສະຫວ່າງໄດ້ກັບຄືນມາສູ່ຊີວິດປົກກະຕິຢ່າງຊ້າ, ດ້ວຍການຮັບການຮັກສາ ແລະ ສົ່ງເສີມການສຶກສາຈາກຄຸນລາວ. ໃນເວລາເຫຼົ່ານັ້ນ, ຄວາມຜູກພັນລະຫວ່າງທັງສອງໄດ້ເກີດຂຶ້ນດ້ວຍຄວາມຈົງຮັກແທ້, ບໍ່ໃຊ່ດ້ວຍຊະນະ, ແຕ່ເກີດຈາກຄວາມເຂົ້າໃຈ ແລະ ການແບ່ງປັນຄວາມເຈັບປວດ. ໃນພິທີສະເໝີເຜີຍມູນນິທິໃໝ່, ຄຸນລາວໄດ້ກ່າວຄຳປາທົບຕໍ່ໜ້າສື່ມວນຊົນດ້ວຍນ້ຳສຽງທີ່ສັ່ນແຕ່ໜັກແໜ້ນ. ຄວາມຈິງອາດເຈັບ, ແຕ່ຄວາມເປັນທຳເປັນສິ່ງທີ່ຄວນມີ. ຂ້ອຍເຄີຍສິ້ນຊ້າເສຍໃຈ ແລະ ຫາຍໄປໃນຄວາມມືດ. ແຕ່ເດືອນແສງຄົນນ້ອຍຄົນໜຶ່ງໄດ້ສ່ອງທາງຂອງຂ້ອຍ ແລະ ສອນໃຫ້ຂ້ອຍກ້າເປັນຄົນໃໝ່. ການປ່ຽນແປງທີ່ຍິ່ງໃຫຍ່ສຸດໃນຊີວິດຂອງຄຸນລາວ ບໍ່ແມ່ນການທີ່ເຂົາໄດ້ຮັບສົດຖາ ຫຼື ໄດ້ປັບປຸງທຸລະກິດ, ແຕ່ແມ່ນການທີ່ເຂົາກ້າເປີດໃຈ ແລະ ຍອມຮັບວ່າຊີວິດຂອງຄົນບໍ່ແມ່ນຕ້ອງເປັນພຽງຜູ້ສຳເລັດ, ແຕ່ແມ່ນຄົນທີ່ກ້າຕື່ນຂຶ້ນໃໝ່ຫຼັງຈາກການພັງທະລາຍ. ແສງສະຫວ່າງໄດ້ຂຶ້ນໄປຮຽນຕໍ່ທີ່ມະຫາວິທະຍາໄລຂອງມູນນິທິ. ພາຍໃນຫຼາຍປີຕໍ່ມາເຂົາໄດ້ເປັນນັກຂຽນ ແລະ ຜູ້ສົ່ງສຽງໃຫ້ກັບເດັກນ້ອຍທີ່ຖືກລືມ. ຄວາມຈົງຮັກຂອງເຂົາໄດ້ກາຍເປັນແຮງບັນດານໃຈຂອງຫຼາຍຊີວິດ. ໃນຄືນໜຶ່ງຫຼັງຈາກງານແຖວວິຊາການ, ຄຸນລາວໄດ້ຈັບມືແສງສະຫວ່າງຂະນະທີ່ເດີນຢູ່ກາງແສງໄຟຂອງຖະໜົນໃນວຽງຈັນ ທີ່ເປັນປ່ຽນໄປແລ້ວຢ່າງໄມ່ມີວັນກັບຄືນ. ຂ້ອຍຢາກໃຫ້ເຮົາເຮັດໃຫ້ສຽງຂອງຜູ້ທີ່ບໍ່ມີສຽງໄດ້ດັງຂຶ້ນ, ແສງສະຫວ່າງເວົ້າກັບທ່ານດ້ວຍສາຍຕາຈິງໃຈ. ແລະ ຂ້ອຍຈະຢູ່ຂ້າງເຈົ້າ, ຄຸນລາວຕອບ. ໃນມືດທີ່ຜ່ານມາທັງໝົດ, ເຮົາໄດ້ພົບເຫັນວ່າ ແສງສະຫວ່າງຂອງຄວາມຫວັງເກີດຂຶ້ນຈາກຄວາມເຈັບປວດ, ການສູນເສຍ ແລະ ຄວາມກ້າທີ່ຈະລຸກຂຶ້ນໃໝ່. ແມ່ອຸດົມນັ່ງຢູ່ໃຕ້ເງົາໄມ້ໃຫຍ່ໜ້າຮ້ານກະຕໍຂອງນາງ, ສາຍຕາຈ້ອງໄປທາງຖະໜົນທີ່ເຄີຍແອອັດ ແລະ ຕົກຕໍ່ດ້ວຍຊີວິດຂອງຜູ້ຍາກຈົນໃນແຖວນັ້ນ. ວັນນີ້ ຖະໜົນຄືກັບເກີດໃໝ່. ລົດຄວາມຈຳເກົ່ານຳນາງກັບໄປໃນຄວາມຫຼົງລືມ. ເຈົ້າຈຶ່ງໄປໄດ້ໄກຂະໜາດນັ້ນ? ສົມບັດ, ແມ່ອຸດົມເວົ້າຄວນຕໍ່ພຽງຂວັນ ຫຼື ອະທິບາຍອະດີດ. ນາງຈື່ຈັກດີແມ່ນໃນຄືນໜຶ່ງຝົນຕົກ ເມື່ອຫຼາຍປີກ່ອນ, ເມື່ອເດັກຊາຍຄົນໜຶ່ງມານັ່ງຢູ່ໜ້າຮ້ານນາງດ້ວຍຄວາມໝັ້ນໃຈວ່າຈະບໍ່ມີໃຜຈ້ອງເຫັນເຂົາ. ແຕ່ແມ່ອຸດົມເຫັນ, ເຫັນດ້ວຍສາຍຕາຂອງຄົນເຄີຍເປັນເດັກຍາກຈົນ ແລະ ຜ່ານໂຊກຊະຕາເໝືອນກັນ. ຄັ້ງແຮກ, ນາງໃຫ້ເຂົາກິນເຂົ້າປັ້ນແຊບ. ຄັ້ງທີສອງ, ນາງໃຫ້ເຂົານອນໃນຫ້ອງກັບຄວາມປອດໄພ. ຄັ້ງທີສາມ, ນາງບໍ່ຖາມວ່າເຂົາເປັນໃຜ, ແຕ່ບອກວ່າ, ຂ້ອຍກໍເຄີຍສູນເສຍ ແລະ ມີຄົນຍື່ນມືໃຫ້. ຂ້ອຍຂໍເປັນມືນັ້ນຂອງເຈົ້າບ້າງ. ເຂົາໄດ້ເຮັດວຽກໃນຮ້ານນາງຫຼາຍເດືອນ, ເຂົາຂຽນໃສ່ສົບໄປໃນສົບ, ເລີກໄປຮຽນໃນຫ້ອງສົບຂອງວັດ, ຈົນມື້ໜຶ່ງໄປທຳວຽກໃຫ້ກັບຜູ້ທີ່ໄວ້ໃຈເຂົາ. ຄືນໃນວັນນັ້ນ, ສົມບັດເຫຼືອພຽງແຜ່ນກະດາດຂຽນວ່າ, ຂອບໃຈທີ່ເຈົ້າເຊື່ອໃນຂ້ອຍກ່ອນທີ່ຂ້ອຍຈະເຊື່ອໃນຕົນເອງ. ແມ່ອຸດົມບໍ່ໄດ້ໄດ້ຍິນຂ່າວຈາກເຂົາອີກເປັນປີ, ຈົນກະທັ່ງໄດ້ເຫັນໃນຂ່າວວ່າຜູ້ນຳໜຸ່ມຂອງບໍລິສັດໃຫຍ່ໃນປະເທດຄືຄົນທີ່ເຄີຍລ້າງຈານຂອງນາງ. ນາງຮ້ອງໄຫ້ເບົາດ້ວຍໃຈທີ່ອື້ນຢືນໄປ. ບໍ່ໄດ້ຍິ່ງໃຫຍ່ຫຍັງດອກ, ແຕ່ລາວຈຶ່ງຈຳໄດ້ວ່າຄົນເຄີຍຮັກເຂົາຄືແນວໃດ. ນາງຍິ້ມໃສ່ລູກຄ້າໃນຮ້ານ, ເຖິງແມ່ນໂລກຈະເປັນໄປຕາມທິດໃດ, ນາງກໍຈະຍັງສືບຕໍ່ຂາຍເຂົ້າ, ສົ່ງຍິ້ມ ແລະ ເກັບຮູບຖ່າຍໃນໃຈຂອງນາງ, ຮູບຂອງເດັກຊາຍຄົນນັ້ນ, ຜູ້ທີ່ວັນໜຶ່ງຈະສະແດງໃຫ້ໂລກເຫັນວ່າຄວາມດີບໍ່ເຄີຍເສຍໄປກັບເວລາ. ຂ້ອຍຊື່ໄພວັນ, ຜູ້ສື່ຂ່າວສາວຄົນໜຶ່ງທີ່ໄວ້ຜົມສັ້ນ ແລະ ຖືກມອງວ່າເປັນໄຟໄໝ້ໃໝ່ໃນວົງການຂ່າວລາວ. ໃນຄວາມໝາຍໃນການເຮັດວຽກຂອງຂ້ອຍບໍ່ແມ່ນພຽງແຕ່ການລາຍງານຂ່າວ, ແຕ່ແມ່ນການຂຸດຄົ້ນຄວາມຈິງທີ່ຄົນອື່ນບໍ່ກ້າເວົ້າ. ເມື່ອຂ້ອຍໄດ້ຮັບຂ່າວວ່າບໍລິສັດຫຼັກຂອງປະເທດກຳລັງມີການແຍ່ງອຳນາດລະຫວ່າງລູກຊາຍຂອງຜູ້ກໍ່ຕັ້ງ ແລະ ຜູ້ບໍລິຫານຄົນປັດຈຸບັນ, ຂ້ອຍຮູ້ວ່າຂ້ອຍຈະບໍ່ໃຫ້ໂອກາດນີ້ຫຼຸດລີ້ນ. ຂ້ອຍເລີ່ມການສືບສວນຈາກເອກະສານການເງິນ, ການຕະຫຼາດສາທາລະນະ ແລະ ຂ່າວລືໃນເຄືອຂ່າຍສື່ສັງຄົມ. ສິ່ງທີ່ຂ້ອຍພົບກໍແມ່ນການປົກປິດຂອງບໍລິສັດ, ການຈັດສັນເງິນທີ່ບໍ່ຊັດເຈນ ແລະ ເອກະສານສຽງປິດສຽງທີ່ລຸ້ນໃໝ່ໄດ້ຮັບມາຈາກຄຸນລາວໃນພາຍຫຼັງ. ໃນຄັ້ງແຮກທີ່ຂ້ອຍໄດ້ພົບໜ້າຄຸນລາວແບບສ່ວນຕົວ, ຂ້ອຍຈຶ່ງເຂົ້າໃຈວ່າເພື່ອນທີ່ຢືນຢູ່ຕໍ່ໜ້າຂ້ອຍຄືຄົນທີ່ຜ່ານການແຕກສະຫຼາຍຂອງຈິດໃຈ, ແຕ່ຍັງມີແສງໄຟໃນຕາທີ່ຄົນສ່ວນໃຫຍ່ບໍ່ມອງເຫັນ. ເມື່ອຂ້ອຍຖືກຂູ່ ແລະ ຖືກສັ່ງໃຫ້ຢຸດການຕີພິມຂ່າວທີ່ເກັບມາໄດ້, ຂ້ອຍມີຄວາມກົດດັນ ແລະ ກວດຖາມຕົນເອງວ່າສິ່ງທີ່ຂ້ອຍກຳລັງເຮັດແມ່ນສົມຄວນຫຼືບໍ່. ແຕ່ຄຸນລາວສົ່ງຂໍ້ຄວາມໜຶ່ງມາຫາຂ້ອຍ. ຖ້າເຮົາບໍ່ເວົ້າ, ແມ່ນເຮົາຮ່ວມມືກັບຄວາມຜິດ. ແຕ່ຖ້າເຈົ້າກ້າເວົ້າ, ໃນອະນາຄົດເດັກນ້ອຍຄົນໜຶ່ງຈະມີສຽງ ແລະ ຊີວິດເພາະຄວາມກ້າຂອງເຈົ້າ. ເພື່ອຄວາມຈິງ, ຂ້ອຍໄດ້ຕັດສິນໃຈປ່ອຍລົດສຽງນັ້ນອອກສູ່ສາທາລະນະ, ພ້ອມເອກະສານພິສູດທີ່ຂ້ອຍໄດ້ຮວບຮວມ. ການປະທັກຄ້າງໃນກະທູ້ທີ່ຂ້ອຍໂພສ ທຳໃຫ້ສັງຄົມລຸກຂຶ້ນຮຽກຮ້ອງການສືບສວນຈາກລັດ. ຂ້ອຍກັບໄປຫາຄຸນລາວໃນງານເປີດມູນນິທິຂອງເຂົາໃນວັນນັ້ນ ແລະ ສົບທ້າຍຂອງການເຂົ້າໃຈຂອງຂ້ອຍຈົນໝົດ. ເຈົ້າຂຽນໄດ້ດີ, ແຕ່ທີ່ສຳຄັນເຈົ້າກ້າຂຽນ, ເຂົາເວົ້າກັບຂ້ອຍຂະນະທີ່ຄົນອື່ນກຳລັງຖ່າຍຮູບ. ຂ້ອຍມອງໄປຍັງແສງສະຫວ່າງ, ເດັກນ້ອຍຜູ້ໃນອະດີດເຄີຍຖືກຂັງໃນຫ້ອງມືດ, ແຕ່ວັນນີ້ກຳລັງເລີ່ມສອດສ່ອງຄວາມຝັນຂອງຕົນເອງໃນທິດທາງໃໝ່. ແລະ ຂ້ອຍ, ຄົນທີ່ເຄີຍຢູ່ຂ້າງນອກເຫັນທຸກສິ່ງເກີດຂຶ້ນ, ຄົນທີ່ຖືກໃຫ້ຢືນໃນຄວາມເປັນກາງໄດ້ຮູ້ວ່າຄວາມຈິງ ແລະ ຄວາມດີຢູ່ໃນທຸກຄົນຖ້າເຮົາກ້າເຫັນ. ໃນເວລາຫຼາຍປີທີ່ຜ່ານມາ, ຂ້ອຍບໍ່ເຄີຍລືມຄືນທີ່ຂ້ອຍແອບນອນຢູ່ໃຕ້ຕູ້ຂາຍເຂົ້າຂອງແມ່ອຸດົມຄືນທີ່ຝົນຕົກ ແລະ ຂ້ອຍບໍ່ຮູ້ເລີຍວ່າມື້ພຸ້ນໜ້າຈະໄດ້ກິນເຂົ້າບໍ່. ແມ່ອຸດົມແມ່ນຄົນທຳອິດທີ່ໃຫ້ຂ້ອຍຮູ້ສຶກວ່າຕົນເອງຍັງຄົນຢູ່ໃນສາຍຕາຂອງໃຜສັກຄົນ. ນາງບໍ່ຖາມວ່າຂ້ອຍເປັນໃຜ, ແຕ່ໃຫ້ຂ້ອຍນ້ຳກິນ ແລະ ບໍ່ໃຫ້ຂ້ອຍກັບໄປໃນຖະໜົນຍາມຄ່ຳ. ຂ້ອຍຈື່ຈຳໄດ້ວ່າທຸກຕອນເຊົ້າກ່ອນຈະເຮັດວຽກນຳນາງ, ຂ້ອຍຈະມັກນັ່ງຈ້ອງມອງຜູ້ຄົນຜ່ານໄປຜ່ານມາ ແລະ ຖາມຕົນເອງວ່າ ເຂົາທັງຫຼາຍນັ້ນເຄີຍມອງເຫັນຄົນເຊັ່ນຂ້ອຍບໍ່? ໃນວັນທີ່ຂ້ອຍຈາກໄປ, ຂ້ອຍບໍ່ກ້າໄປລາແມ່ອຸດົມ. ຂ້ອຍຍ່າງໜ້າຂ່າຍ ແລະ ກັງວົນວ່າລາວຈະບໍ່ເຂົ້າໃຈ. ແຕ່ຂ້ອຍຂຽນຂໍ້ຄວາມໃສ່ແຜ່ນກະດາດໄວ້ຂ້າງເຕຍ. ຂອບໃຈທີ່ເຊື່ອໃນຂ້ອຍ. ປັດຈຸບັນໃນຍາມທີ່ຂ້ອຍຂຶ້ນໄປເວົ້າໃນງານປະຊຸມ ຫຼື ປະຊຸມລະດັບຊາດ, ຂ້ອຍມັກເລີ່ມດ້ວຍຄຳເວົ້ານີ້. ຂ້ອຍຄືເດັກທີ່ຄົນໃນສັງຄົມເຄີຍລືມ, ແຕ່ຄວາມຈື່ຈຳຂອງຄົນໜຶ່ງສາມາດຮຽກຂ້ອຍກັບມາສູ່ແສງໄດ້. ຂ້ອຍໄດ້ເຮັດວຽກກັບມູນນິທິແສງສະຫວ່າງ, ໄດ້ໄປສອນໃນຊຸມຊົນທີ່ຫ່າງໄກ, ໄດ້ເຫັນເດັກນ້ອຍຜູ້ທີ່ຕາເປັນປະກາຍໃນທຸກຄັ້ງທີ່ເຂົາໄດ້ຖືສົບຂຶ້ນເຂົ້າໄປຮຽນຮູ້. ໃນຄືນວັນໜຶ່ງ, ຫຼັງຈາກງານສົນທະນາກັບເຍົາວະຊົນກຸ່ມໜຶ່ງ, ຂ້ອຍໄດ້ກັບໄປຮ້ານເຂົ້າຂອງແມ່ອຸດົມ. ນາງຍັງຄົງຂາຍຂອງຢູ່ເໝືອນເກົ່າ, ແຕ່ສິ່ງທີ່ຕ່າງຄືຂ້ອຍບໍ່ແມ່ນເດັກນ້ອຍທີ່ໝົດຫວັງເໝືອນໃນອະດີດ. ເຈົ້າຈະຈຳຂ້ອຍໄດ້ບໍ່? ຂ້ອຍຖາມດ້ວຍສຽງສັ່ນ. ແມ່ອຸດົມມອງຂ້ອຍຢ່າງນານ ແລ້ວຍິ້ມອອກມາດ້ວຍນ້ຳຕາ. ຂ້ອຍຈື່ຈຳໄດ້. ເດັກນ້ອຍທີ່ໄວ້ແຜ່ນກະດາດໄວ້ໃຕ້ຈານເຂົ້າຂ້ອຍ. ຂ້ອຍຈື່ຈຳໄດ້ທຸກວັນ. ຂ້ອຍຍື່ນການເຊີນໃຫ້ນາງເຂົ້າໄປເປັນທີ່ປຶກສາກຽມອາຫານໃຫ້ແກ່ໂຄງການມູນນິທິ. ນາງປະຫວັດລືບໍ່ໄດ້ຢາກຢູ່ໃນແສງໄຟ, ແຕ່ຂ້ອຍຮູ້ວ່າບໍ່ມີແສງໄຟໃດສ່ອງສະຫວ່າງໄດ້ໂດຍບໍ່ມີເງົາທີ່ເຄີຍປົກກັນມັນ. ຂ້ອຍເລີ່ມຂຽນປຶ້ມສືບທອດຄວາມຈື່ຈຳ ແລະ ຊີວິດຂອງຄົນທີ່ເຄີຍຖືກລືມ ຕັ້ງແຕ່ແມ່ອຸດົມ ຮອດເຖົ້າໃນຫຼວງພະບາງ ແລະ ເດັກຜູ້ສູ້ໃນຊົນຊົນໃກ້ແຂງ. ຂ້ອຍຮູ້ວ່າຄວາມດີຂອງຄົນທີ່ບໍ່ມີຊື່ສຽງແມ່ນສິ່ງທີ່ປ່ຽນໂລກໄດ້ຈິງ. ຂ້ອຍບໍ່ໄດ້ເປັນຄົນສຳເລັດ, ແຕ່ຂ້ອຍແມ່ນຄົນທີ່ຍັງຈື່ຈຳວ່າ ແສງໄຟຂອງຄວາມຫວັງມັກເລີ່ມຈາກຄວາມມືດ. ຂ້ອຍຊື່ຄຳດີ. ໃນຕາຂອງຄົນອື່ນ, ຂ້ອຍແມ່ນຄົນທີ່ບໍ່ເທົ່າໃຜ, ເດັກຍາກຈົນຢູ່ໃນບ້ານຫ່າງໄກ ຕ້ອງເຮັດວຽກຈາກຂະນະອີງໜ້າປຶ້ມ, ພໍ່ຂ້ອຍເປັນຊ່າງຫຼໍ່ເກົ່າທີ່ຕາບ່ອຍມັກຈັກລົດການງານ, ແມ່ກໍເປັນຄົນຂາຍຂອງກາງເວັນ. ເປັນເວລາຫຼາຍປີທີ່ຂ້ອຍຢູ່ກັບຄວາມຮູ້ສຶກລົ້ມແຫຼມໃນໃຈ. ພໍ່ຂ້ອຍມັກວ່າ ຮຽນໄປກໍບໍ່ໄດ້ປະໂຫຍດຫຍັງ, ແມ່ຂ້ອຍມັກຍິ້ມເພື່ອບັງຄວາມເຈັບໃນໃຈ. ຂ້ອຍຢາກຮຽນ, ແຕ່ກໍຮູ້ດີວ່າບໍ່ມີເງິນ ແລະ ບໍ່ມີເວລາ. ຈົນມື້ໜຶ່ງ, ຄູຄົນໜຶ່ງຂອງເຮືອນເຮົາໄດ້ນຳເຮົາໄປຮ່ວມງານບັນດາທີ່ມີຄົນຄືເຂົາຈະມາເວົ້າໃຫ້ພວກເຮົາຟັງ. ເຂົາຊື່ສົມບັດ. ຂ້ອຍບໍ່ຈື່ຈຳເນື້ອຫາທັງໝົດທີ່ເຂົາເວົ້າ, ແຕ່ຂ້ອຍຈື່ຈຳສາຍຕາຂອງເຂົາໄດ້. ເປັນສາຍຕາທີ່ເຫັນຄວາມເຈັບປວດ ແລະ ເຂົ້າໃຈວ່າມັນຮູ້ສຶກແນວໃດ. ໃນແຂນຂອງເຂົາເປັນແຜ່ນກະດາດທີ່ຂຽນດ້ວຍປາກກາດດຳ, ຈື່ຈຳວ່າຄວາມຍາກຈົນບໍ່ໃຊ່ບັນດາ ແຕ່ເປັນການທົບທວນ. ເຫຼືອແຕ່ຄືນນັ້ນ, ຂ້ອຍເຮັດແຜນທີ່ໃນໃຈ, ເຮັດໃຫ້ຄວາມຝັນຂອງຂ້ອຍເລີ່ມກັບມາມີຮູບຮ່າງ. ຂ້ອຍເກັບເງິນຈາກການຊ່ວຍແມ່ຂາຍ, ໃຊ້ເວລາວ່າງໄປອ່ານຫຼັງວັດ. ຂ້ອຍໄດ້ຮຽນຮູ້ຈາກປຶ້ມມືສອງ ແລະ ຮູ້ຈັກໂລກກວ້າງຂຶ້ນ. ຜ່ານໄປຫຼາຍປີ, ຂ້ອຍໄດ້ເປັນນັກຮຽນທີ່ໄດ້ຮັບທຶນເຂົ້າຮຽນໃນຫຼວງພະບາງ. ໃນວັນທີ່ຂ້ອຍຂຶ້ນໄປຮັບລາງວັນຜູ້ສູ້ຍາກຈົນດີເດັ່ນ, ຂ້ອຍມອງໄປທີ່ຄົນໜຶ່ງທີ່ນັ່ງຢູ່ແຖວໜ້າສຸດ. ສົມບັດ. ເຂົາຍິ້ມໃຫ້ຂ້ອຍເໝືອນທີ່ແມ່ຂ້ອຍເຄີຍຍິ້ມໃຫ້ຕອນຂ້ອຍໂສກເສົ້າໄດ້ລາຍງານການສອບ. ໃນໃຈຂ້ອຍໃນເວລານັ້ນໄດ້ແຕ່ຄິດວ່າ ຖ້າເຂົາບໍ່ເຄີຍເວົ້າວັນນັ້ນ, ຂ້ອຍຄົງຍັງຈົນ, ຍັງສົມທົບ ແລະ ອາດບໍ່ຮູ້ຈັກຄວາມຝັນ. ໃນສວນເລັກທີ່ປະກອບຂຶ້ນຈາກສະຫຼີມສະຫຼີມຂອງເມືອງຫຼວງ, ວັນນີ້ໄປປ່ຽນເປັນງານຮັບປະທານແຫ່ງຄວາມຫວັງ. ການປະກວດຄົນອົດທົນ ແລະ ການມອບລາງວັນປະຈຳປີຂອງມູນນິທິແສງສະຫວ່າງຈັດຂຶ້ນເປັນຄັ້ງທີ 10. ໃນການປະຊຸມຂັ້ນສູງ, ສົມບັດນັ່ງຢູ່ຂ້າງແມ່ອຸດົມ. ແມ່ອຸດົມສວມເຄື່ອງສີຂາວສະອາດ, ໃນມືນາງຖືຂອງຂວັນທີ່ຄຳດີໃຫ້, ເປັນແຜ່ນກະດາດຂຽນຂໍ້ຄວາມສັ້ນ, ຂ້ອຍຂອບໃຈທີ່ເຈົ້າເຄີຍຮັກເຮົາແມ່ນຕົ້ນ. ເຂົາບໍ່ໄດ້ຢືນໃນເທິງທີ່ສູງສຸດໃນສັງຄົມ, ແຕ່ໃນຕາຂອງຄົນຫຼາຍ, ເຂົາແມ່ນເພື່ອນທີ່ໄດ້ສົ່ງມືລົງໄປຫາພວກເຂົາຕອນທີ່ທຸກຍາກ. ການມີຢູ່ຂອງເຂົາຄືຂໍ້ພິສູດວ່າຄວາມດີອອກຜົນໄດ້ຖ້າມັນຖືກຮັກສາໄວ້ດ້ວຍໃຈຈິງ. ພາຍໃນງານ, ຄຳດີເດັກນ້ອຍຜູ້ຄືນໜຶ່ງຢູ່ໃນບ້ານທີ່ຮາກຫ່າງ, ໄດ້ຂຶ້ນໄປໃສ່ເວທີພ້ອມໃບໜ້າທີ່ຕື່ນເຕັ້ນ ແຕ່ມີຄວາມໝັ້ນໃຈ. ຄວາມຝັນຂອງເຂົາຄືການເປັນຄູ ແລະ ການເຂົ້າໄປເປັນກໍ່ຕັ້ງໂຮງຮຽນໃນບ້ານຕົນ. ຜູ້ດູຈຳນວນຫຼາຍບໍ່ຮູ້ວ່າເຂົາໄດ້ແຮງບັນດານໃຈຈາກວັນໜຶ່ງທີ່ຟັງຄຳເວົ້າຂອງສົມບັດໃນບ້ານນ້ອຍບ້ານໜຶ່ງ. ສົມບັດໃຊ້ເວລາໃນວັນນັ້ນຂຶ້ນໄປເວົ້າບໍ່ນານ. ເຂົາເວົ້າແຕ່ພຽງສັ້ນ, ຂ້ອຍບໍ່ໄດ້ຊ່ວຍໂລກນີ້ໃຫ້ດີຂຶ້ນໄດ້ທັງໝົດ, ແຕ່ຂ້ອຍຮູ້ວ່າຄວາມດີເປັນເໝືອນແສງໄຟນ້ອຍ ທີ່ສາມາດຈຸດໃຫ້ແສງໄຟອື່ນຕາມໄດ້. ແມ່ນຢ່າລະເລີຍວ່າເຈົ້າອາດເປັນໄຟນ້ອຍ ທີ່ຊ່ວຍໃຫ້ຄົນອື່ນມອງເຫັນທາງອອກໃນຄວາມມືດ. ຂະນະທີ່ຄົນໃນງານປົບມືຕົນ ແລະ ຍິ້ມດ້ວຍນ້ຳຕາ, ຂ້າງຫຼັງຂອງເວທີມີເດັກນ້ອຍເຂົ້າມາຂຽນຂໍ້ຄວາມລົງໃນກະດາດໃບໜຶ່ງ. ຂ້ອຍຈະເປັນແສງໄຟໃນບ້ານຂອງຂ້ອຍ. ແມ່ອຸດົມເບິ່ງທຸກຢ່າງດ້ວຍຄວາມໄວ້ວາງໃຈທີ່ບໍ່ເຄີຍມີ. ນາງຫົວໃຈຕື່ນເຕັ້ນ ແລະ ຮູ້ວ່າບາງຄັ້ງການໃຫ້ເຂົ້າມື້ໜຶ່ງອາດຈະສ້າງຊີວິດໃຫ້ໃໝ່ແກ່ຄົນໜຶ່ງໄດ້. ງານປິດລົງດ້ວຍເພງເບົາ, ໃນຂະນະທີ່ແສງສົ່ງຂອງຕາເວັນຕົກສອດສ່ອງຂອງໜ້າທຸກຄົນໃນສວນນັ້ນ. ແສງໄຟໃນຄືນນັ້ນບໍ່ໄດ້ມາຈາກໄຟຟ້າ ຫຼື ດວງອາທິດ, ແຕ່ເປັນແສງໄຟຈາກໃຈຄົນທີ່ຊ່ວຍກັນຈຸດໄວ້ຕໍ່ມາ.